ນ້ອງເອີຍ ປາຈ້ອຍໃສ່ເກີບ ປາຈ້ອຍ ປາຈ້ອຍໃສ່ເກີບ. ແມ່ນ້ອງອາລິສາຂັບລົດໄຖຄັ້ງແລກ. ສະບາຍແລ້ວເຮົາ ບາດນີ້ມີຜູ້ຂັບແລ້ວ ມີຄົນຂັບລົດໄຖແທນແລ້ວ ພີ່ນ້ອງເອີຍ ສະບາຍແລ້ວບາດນີ້. ກາບສະຫວັດດີ ສະບາຍດີທ່ານຜູ້ຊົມເນາະ ທຸກໆທ່ານ ໃນຕອນເຊົ້າໆ ພີ່ນ້ອງເອີຍ. ມື້ນີ້ເຂີຍນາດີກຳລັງວ່າຊິໄປຂົນໄມ້ ຂົນໄມ້ຫຼັກທີ່ຈະເອົາມາເຮັດຮ້ານແບບນີ້ລະ ພີ່ນ້ອງເອີຍ ເຮັດຮ້ານໃຫ້ປ້າຈ້ອຍຢູ່ຂ້າງໃນບ້ານ. ເພິ່ນຊິເປີດຮ້ານອີກເປັນສາຂາທີສອງວ່າຊັ້ນຊະ ກັບສາຂາທີໜຶ່ງນີ້ເພິ່ນວ່າເຈັງໄປແລ້ວ ຊິເປີດອີກເປັນສາຂາທີສອງ ກໍເລີຍວ່າຕ້ອງເຮັດຮ້ານໃຫ້ເພິ່ນ. ມື້ວານນີ້ເຂີຍນາດີໄປຕັດໄມ້ ພີ່ນ້ອງເອີຍ ຕັດໄວ້ຮຽບຮ້ອຍແລ້ວແຫຼະ ແຕ່ວ່າບໍ່ໄດ້ໄປແກ່ເອົາ ຍ້ອນວ່າບໍ່ມີລົດ ແລ້ວກໍບໍ່ໄດ້ຖ່າຍຄລິບມື້ວານນີ້ ຟ້າວໄປຕັດ ຢາກໃຫ້ມັນໄດ້ໄມ້ໄວເນາະ ກໍເລີຍບໍ່ໄດ້ຖ່າຍຄລິບ. ແຕ່ວ່າມື້ນີ້ໄປຂົນເອົາ ເຂີຍນາດີກະຈະໄປເກັບເອົາພາບບັນຍາກາດເນາະ ໃນການທີ່ເຮົາເຂົ້າປ່າເຂົ້າດົງອີກຄືເກົ່າ ພີ່ນ້ອງ. ມື້ນີ້ກະໄປຕິດຕາມຮັບຊົມນຳກັນ ຝາກພີ່ນ້ອງເປັນກຳລັງໃຈໃຫ້ເຂີຍນາດີນຳ ດ້ວຍການກົດໄລ ກົດແຊ ກົດຄອມເມັນ ແລ້ວກະກົດຕິດຕາມເນາະ ພີ່ນ້ອງເນາະ. ໄປ ອອກເດີນທາງບາດນີ້ ແລ້ວກະແມ່ນ້ອງອາລິສາກໍໄປນຳ ພີ່ນ້ອງ ແລ້ວກະປ້າຈ້ອຍນຳ. ບໍ່ມີແລ້ວ ມັນລ່ອນແລ້ວ ສີດາກໍໄດ້ ຢືມລົດພໍ່ເຖົ້າ ພີ່ນ້ອງເອີຍ ເພື່ອເອົາໄປແກ່ໄມ້. ໂອ້ ບັນຍາກາດດີໆ ມື້ນີ້ ທ້ອງຟ້າແຈ່ມໃສຂະໜາດ ບໍ່ມີເມກເລີຍ. ໄປລັກບັກສີດາ ສີດາຢູ່ໃສນີ້? ກິນໄດ້ໄໝ? ຈ້ອຍ ເອົາຕົວນີ້ ຫວານ. ປ້າຈ້ອຍກຳລັງມາ ພີ່ນ້ອງ. ໄດ້ແລ້ວ ໄດ້ແລ້ວ ດຽວລາວກໍອອກມາຄືເກົ່າ ລາວກໍໄຂເນາະ. ສະບາຍ. ບັນຍາກາດດີໆ ພີ່ນ້ອງ. ອ້ວນເປັນອູດແລ້ວ. ເຂົາລ້ຽງອວບອີ່ມ. ພີ່ນ້ອງເອີຍ ປ້າຈ້ອຍໃສ່ເກີບ ປ້າຈ້ອຍ ປ້າຈ້ອຍໃສ່ເກີບ. ບໍ່ ຢ່າເລີຍນະ ໃສ່ແບບນັ້ນເລີຍ. ເກີບຜິດຄູ່ ເປັນຂອງຄູ່ກັນ. ວິວສວຍ ຮ້ອນ ແດດອອກແລ້ວ. ຊ່ວງນີ້ບໍ່ໄດ້ມີວຽກ ໄປຫາແຕ່ຟືນ ບໍ່ໄດ້ໄປທາງໃດ. ມາສອບຖາມເອື້ອຍເຮົາເນາະ ວ່າເປັນຈັ່ງໃດຊ່ວງນີ້ ຜົວໂທຫາຢູ່ບໍ່? ບໍ່ໄດ້ໂທຫາເລີຍພີ່ນ້ອງ ຜົວບໍ່ໄດ້ໂທຫາ ຜົວບໍ່ໄດ້ແຊັດຫາເລີຍ ເພາະວ່າ ໜຶ່ງ ກໍອາດຈະຄາວຽກ ສອງ ອາດຈະບໍ່ມີເວລາໃຫ້ເນາະພີ່ນ້ອງ. ກໍບໍ່ເປັນຫຍັງ ໃຊ້ຊີວິດຢູ່ຄົນດຽວໄປພີ່ນ້ອງ ເຮັດຈັ່ງໃດລະ? ໃຊ້ຊີວິດນຳໃຜຊຸມື້ນີ້? ໃຊ້ຊີວິດຢູ່ນຳນ້ອງລິສາພີ່ນ້ອງ ແລ້ວກະກາງຄືນມາ ແລ້ວກະຢູ່ນຳແມ່ເຖົ້າ ແມ່ເຖົ້າຈະອອກໄປນອນນຳຕະຫຼອດນະພີ່ນ້ອງ. ບໍ່ຕ້ອງອຸກໃຈດອກ ຜົວໄປຫາເງິນຊື່ໆເນາະ ຜົວໄປຫາອະນາຄົດໃຫ້ ເວົ້າຊີ້ເອົາເນາະ ໃຫ້ອະນາຄົດເຮົາດີຂຶ້ນ. ໂອ້ໂທ້ ເອີ ຈີຕະປ້ອມເລີຍຈີ ລາຍດຶກຕາຂະໜົມ ຂະໜົມອອນເບັດ ຕະຫຼົກ ຕະຫຼົກກໍດີເອີຍ. ໄປຫາພັນແຕ່ພື້ນນີ້ ຕື່ນເຊົ້າມາບໍ່ໄດ້ມີວຽກອີ່ຫຍັງ ມາຢູ່ບ້ານນອກ ຫາແຍ່ໄຂ່ມົດແດງກັບພັນພື້ນ ສ່ຳນີ້ເລີຍ. ຊີວິດວົນວຽນໄປວົນວຽນມານີ້ເນາະ. ບໍ່ໄດ້ໄປທາງໃດ. ແລ້ວກໍໄປຫາຟືນ ຫາຟືນພໍແລ້ວ ແລ້ວກໍໄປຕັດຫຼັກງົວເຮັດສວນເນາະ ແຕ່ລະຄົນກໍເຮັດສວນ ບາງຄອບຄົວເພິ່ນກໍແບບຫຍັງກໍຂຶ້ນກວນແມ່ນພີ່ນ້ອງ ຂຶ້ນກວນ ຂຶ້ນເອົາກ້ວຍໄມ້ ຫຼືວ່າເອົາເຜິ້ງມາເຮັດ ແລ້ວກໍສ່ວນຄອບຄົວຂອງນ້ອງມິນ ແລ້ວກໍສາວຈ້ອຍ ພີ່ນ້ອງ ກໍໄປຫາຟືນ ຫຼັງຈາກທີ່ໄດ້ຟືນມາແລ້ວກໍ ຄືວ່າໄປຫາຂຸດກະປູ ພວກຫອຍນັ້ນລະ ໃຊ້ຊີວິດແບບ ຊິວ່າຈັ່ງໃດ ລຽບງ່າຍກໍງ່າຍເກີນໄປ ພີ່ນ້ອງ ບໍ່ໄດ້ມີຫຍັງຫຍຸ້ງຍາກ ຖ້າເຮົາຮູ້ສຶກປ່ອຍວາງໄດ້ ເຮົາກໍຈະມີຄວາມສຸກ ຖ້າເຮົາຍຶດຕິນະພີ່ນ້ອງ ຖ້າເຮົາຍຶດຕິກໍຄືການທີ່ມັນບໍ່ເປັນເລື່ອງເປັນລາວຫັ້ນນະ ແມ່ນ ເຮົາມະໂນໄປເອງ ເຮົາກໍຈະແບບປວດສະໝອງພີ່ນ້ອງເອີຍ. ເປັນທຸກຊ້ຳ. ເປັນທຸກຕົວເອງອະ ກໍເລີຍວ່າໃຊ້ຊີວິດແບບງ່າຍໆ ເຮົາຢູ່ແບບໃດກໍເປັນແບບນັ້ນແຫຼະພີ່ນ້ອງ ຖາມວ່າຢາກພັດທະນາຕົວເອງບໍ່ ກໍຢາກພັດທະນາຕົວເອງຄືກັນພີ່ນ້ອງ ໃນເມື່ອເຮົາຢູ່ຈຸດໆນີ້ແລ້ວ ມັນກໍເປັນແບບນີ້ແຫຼະ ວົນວຽນໄປວົນວຽນມາ ຕັດຟືນອະ. ຜູ້ຍ່າງກໍຍ່າງໄປຕັດຟືນ ຊີວິດ ໂອ້ຍ ທຳມະຊາດເກີນ ທຳມະຊາດເໝືອນໃບໄມ້ໃບຕອງເລີຍເນາະ ເມື່ອຍແກ່ແລ້ວກໍລົ້ນຖິ້ມ ຄົນກໍຄືດຽວ. ກໍເພີ່ມ ແຕ່ລະເດືອນ ແຕ່ລະປີກໍເພີ່ມອາຍຸຂຶ້ນໄປເນາະ ແລ້ວຄົນເຮົານະ ອັນໃດທີ່ມີຄວາມສຸກກໍເຮັດເຖີພີ່ນ້ອງ ອັນໃດທີ່ບໍ່ມີຄວາມສຸກເຮົາກໍປ່ອຍວາງ ຜົມຫຍຸ້ງ ຜົມຫຍຸ້ງ ຜົມຫຍອງຍ້ອນທາງ ນີ້ຄືຊີວິດລູກຊາວໄຮ່ຊາວນາ ຊາວສວນ ບໍ່ເຄີຍຂີ່ເບາະນັ່ງມ່ວນໆຄືໝູ່ດອກ ນອກຈາກຂີ່ລົດອີແຕັກ ທີ່ຈີບແອວແລ້ວທຳເຈັບກົ້ນພ້ອມ ອັນລົດນິ້ມໆ ນຸ້ມໆ ບໍ່ເຄີຍຂີ່ນຳໝູ່ດອກພີ່ນ້ອງເອີຍ. ໄປກັນຕໍ່. ຫາຟືນບາດນີ້ພີ່ນ້ອງເອີຍ ຫຼັງຈາກທີ່ມາຮອດປ່າແລ້ວກໍຫາຟືນກ່ອນເນາະ ແລ້ວຈັ່ງໄປເອົາຫຼັກ. ໂອ້ ລົມດີດີພີ່ນ້ອງ ມື້ນີ້ລົມແຮງຂະໜາດເລີຍ ໃບໄມ້ປິວແວ່ງໆ. ພີ່ນ້ອງ ເພິ່ນນະດີເຫັນໝາກອັນນີ້ ເປັນກິນເດ້ນີ້ ທ່ານໃດແນ່ທີ່ຮູ້ ເພິ່ນເອີ້ນໝາກຫຍັງເນາະອັນນີ້? ໜໍ່ຫອນຈຸກມັກກິນດີຂະໜາດພີ່ນ້ອງເອີຍ ກິນດີດີ ນີ້ ມີໝາກສຸກກໍມີເດ້ນີ້ ນີ້ ມັນສຸກມັນກໍຈະເປັນສີດຳໆ ແບບນີ້ເນາະພີ່ນ້ອງເນາະ ຖ້າມັນສຸກມັນກໍຈະເປັນສີນີ້ເນາະ. ສ່ວນຫຼາຍຍັງຂຽວຢູ່ພີ່ນ້ອງ ຍັງບໍ່ສຸກຄັກປານໃດ. ອໍ ດົກແຮງຂະໜາດເລີຍ ເຕັມຕົ້ນເລີຍ. ກິນກໍເປັນເດ້ ປິດອອກມາຈະເປັນລັກສະນະນີ້ພີ່ນ້ອງ ໝາກນ້ອຍໆ. ພີ່ນ້ອງ FC ທ່ານໃດຮູ້ວ່າອັນນີ້ຄືໝາກຫຍັງເນາະ ຄອມເມັນເຂົ້າມາໄດ້ພີ່ນ້ອງເອີຍ. ກິນແຊບໆ ແຕ່ວ່າເສຍດາຍຢ່າງໜຶ່ງ ຄືເມັດມັນແຂງໆ ເມລັດມັນ ຫຼືວ່າໃນມັນນະ ແກ່ນມັນແຂງ ກິນແຕ່ເປືອກມັນເນາະ ເປືອກຂຽວໆ ນີ້. ກິ່ງນີ້ສຸກຫຼາຍຂະໜາດເລີຍນີ້ ໝາກສຸກມັນ ສີດຳໆ ນີ້ພີ່ນ້ອງ ນີ້ ສຸກແລ້ວນີ້. ຕອນນີ້ກຳລັງເອົາຟືນຢູ່ພີ່ນ້ອງເອີຍ ເອົາຟືນແລ້ວ ແລ້ວຈັ່ງກັບເມືອ ແລ້ວກໍໄປເອົາຫຼັກຮົ້ວ ໄປເອົາເສົາ ເຮັດຕູບເຮັດອັນນັ້ນລະ ກໍບໍ່ໃຫຍ່ດອກ ປາ ພໍດີງາມ. ຂ້ອຍຕັດເອົາບໍ່ໄດ້ໃຫຍ່ນະ ພໍດີງາມ ພໍດີຄັກ. ແຖວນັ້ນແມ່ນບໍ່? ແມ່ນແຫຼະ. ແມ່ ມັນໄມ້ອັນນັ້ນຫຼາຍເດ້ແຖວນັ້ນ. ໄມ້ແຄຫຼາຍ. ຫືມ? ຕົ້ນໄມ້ອັນນີ້ຫັ້ນນະ ໄມ້ຫວ້ານະ. ເລືອກຄັກປານໃດ ແຕ່ກໍໄດ້ຢູ່ເຮີ້ຍ ເອົາໂລດນະ. ເອົາຕໍ່. ແມ່ນ້ອງອາລິສາຂັບລົດໄຖຄັ້ງແລກ. ວ້າ ສະບາຍແລ້ວ ເຮົາບາດນີ້ມີຜູ້ຂັບແລ້ວ ມີຄົນຂັບລົດໄຖແທນແລ້ວ ພີ່ນ້ອງເອີຍ ສະບາຍແລ້ວບາດນີ້. ຕອນນີ້ກໍມາຂົນໄມ້ທີ່ຈະເອົາໄວ້ເຮັດຮ້ານ ຮ້ານຄ້າເລີຍ ຮ້ານຄ້າ ເປີດຮ້ານຄ້າສາຂາທີສອງ ພີ່ນ້ອງເອີຍ. ຕອນນີ້ກຳລັງຂົນໄມ້ຢູ່. ສາຂາທີໜຶ່ງເຈັງແລ້ວ. ສາຂາທີໜຶ່ງເຈັງພຸ້ນນະ ຊິເປີດອີກສາຂາທີສອງ. ໄປທຳງານ. ບໍ່ຮູ້ວ່າສາຂາທີສອງນີ້ກໍຊິໄປຮອດໃສເນາະ. ດຽວມາລຸ້ນນຳກັນ. ໄປ ວັນນີ້ເດີນທາງອອກເມືອພີ່ນ້ອງ ຫຼັງຈາກທີ່ໄດ້ໄມ້ແລ້ວກັນເນາະ. ເດີນທາງກັນຕໍ່ຈ້າ. ໄມ້ ຈອດເດ້ ເຂົາເປີດມາໄທເລີຍ ເປີດປະຕູ. ຕອນນີ້ກະຕັດພາບມາທີ່ເຮືອນເຂີນນາດີແລ້ວເນາະພີ່ນ້ອງເນາະ. ກະມາຮອດເຮືອນແລ້ວພີ່ນ້ອງເອີຍ ໃນການໄປຂົນໄມ້ກະຂົນມາໄວ້ແລ້ວ. ກະຕ້ອງຂໍອະໄພນຳເນາະພີ່ນ້ອງ ທີ່ບໍ່ໄດ້ຖ່າຍແບບວ່າລາຍລະອຽດຫັ້ນນະ. ສາເຫດກະເພາະວ່າແບັດເບິດພີ່ນ້ອງເອີຍ ແບັດໝົດ. ບໍ່ໄດ້ສາກໂທລະສັບໄວ້ ບັດຊິໄປແລ້ວເບິ່ງແບັດແລ້ວຍັງເຫຼືອຢູ່ບໍ່ຫຼາຍ ແລ້ວກະເທີນແລ້ວກະເລີຍເອົາໄປຖ່າຍ ຖ່າຍບັດບັງເອີນແບັດໝົດກ່ອນພີ່ນ້ອງ ກະເລີຍວ່າບໍ່ໄດ້ຖ່າຍລາຍລະອຽດໃຫ້ພີ່ນ້ອງໄດ້ເບິ່ງເນາະ. ກະເລີຍຖ່າຍເປັນບາງວັກບາງຕອນ ກະຕ້ອງຂໍອະໄພນຳພີ່ນ້ອງເອີຍ. ຕອນນີ້ກະມາຮອດເຮືອນລະ ກິນເຂົ້າກິນນ້ຳລຽບຮ້ອຍ. ມື້ນີ້ກະວ່າຊິເມືອບ້ານພີ່ນ້ອງເອີຍ. ຂົນໄມ້ມາໄວ້ ແຕ່ບໍ່ໄດ້ເຮັດດອກ ພຸ້ນແຫຼະ ຫຼັງຈາກມາແຕ່ບ້ານພຸ້ນແຫຼະ ເພາະວ່າຊິເມືອຢາມແມ່ກ່ອນ ແມ່ກະບໍ່ສະບາຍປານໃດນະ ແມ່ເຂີນນາດີຍັງບໍ່ເຊົາໄຂ້ເນາະ. ແມ່ນ້ອງອາລິສາກຳລັງກຽມເຄື່ອງພີ່ນ້ອງເອີຍ. ໂອ້ ລູກສາວເພິ່ນກະບໍ່ທຳມະດາໃດ໋. ມື້ນີ້ເດີນທາງເມືອບ້ານຜົວເນາະພີ່ນ້ອງ. ຍ້າຍຖິ່ນຖານລູກເອີຍ ມື້ນີ້ເນາະ ເນາະລູກເນາະ. ມາຢາມແມ່ຍ່າເນາະ ເພິ່ນບໍ່ສະບາຍ ມາເບິ່ງເພິ່ນເນາະ. ປີໜຶ່ງຈະເມືອຢູ່ສອງເທື່ອເນາະ ໃນປີໜຶ່ງອາດຈະເມືອຢູ່ສອງເທື່ອ ເພາະວ່າມັນໄກຫັ້ນນະ. ເສັ້ນທາງກໍລຳບາກນຳພີ່ນ້ອງ ເສັ້ນທາງກໍລຳບາກ. ຖ້າບໍ່ຈຳເປັນອີ່ຫຼີ ເຂີນນາດີກໍບໍ່ຄ່ອຍໄດ້ເມືອບ້ານດອກ ເພາະວ່າມັນເສັ້ນທາງກໍຍາກແດ່ ຄ່ອນຂ້າງໄກນຳ. ກະບໍ່ແມ່ນວ່າບໍ່ຄິດຮອດບ້ານ ບໍ່ຄິດຮອດພໍ່ແມ່ດອກ. ສະໄໝນີ້ຄິດຮອດກໍໂທຫາໄດ້ເນາະ ບໍ່ຄືສະໄໝແຕ່ກີ້ໄດ້ວ່າຄິດຮອດແລະຂຽນຈົດໝາຍໄປ. ຖ້າສົມມຸດວ່າເພິ່ນສຸຂະພາບແຂງແຮງດີກະດີ ກະແຮ່ງ ກະບໍ່ໄດ້ເມືອ ແຕ່ຖ້າເພິ່ນສຸຂະພາບບໍ່ແຂງແຮງກະຊິໄດ້ເມືອຫັ້ນແຫຼະ. ເຮັດຫຍັງລູກນັ້ນ? ສະບາຍດີ FC ໄວ້. ສະບາຍດີພໍ່ໆແມ່ໆ ວ່າລູກໄວ້. ລູກ ໂດຍ. ໂອ້ ກະຊິໄດ້ຕຽມຕົວອອກເດີນທາງພີ່ນ້ອງເອີຍ ແຕ່ວ່າລໍຖ້າອ້າຍມາຮັບ ເພິ່ນໄປທ່າແຂກ ບໍ່ໄດ້ຂີ່ລົດຈັກເມືອເນາະ ຂີ່ລົດໃຫຍ່ເອົາ. ຕອນນີ້ກຳລັງນັ່ງລໍຖ້າເກັບເຄື່ອງຖ້າເພິ່ນຢູ່ ກຽມພ້ອມໄວ້ວ່າຊັ້ນຊະ. ກະສຳລັບຄລິບນີ້ກະບໍ່ມີຫຍັງຫຼາຍແລ້ວພີ່ນ້ອງເອີຍ ກະໄວ້ຕິດຕາມໄດ້ໃນ EP ໜ້າເນາະ. ກະສຳລັບ EP ນີ້ກະຊິໄດ້ຂໍຈົບໄວ້ສ່ຳນີ້ກ່ອນພີ່ນ້ອງເອີຍ ກະໄວ້ຕິດຕາມໄດ້ໃນ EP ໜ້າພີ່ນ້ອງເອີຍ. EP ທີ 2 ກະເຂີຍນາດີກະຊິໄດ້ພຸ້ນແຫຼະ ເອົາພາບບັນຍາກາດຢູ່ທີ່ບ້ານເກີດເຂີຍນາດີພຸ້ນລະ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ ວ່າດົນໆແລ້ວຈັ່ງໄດ້ເມືອບ້ານນີ້ ວ່າມີຫຍັງແດ່ປ່ຽນແປງປ່ຽນໄປເນາະ. ແຕ່ວ່າສຳລັບຄລິບນີ້ຂໍຈົບໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ສຸດທ້າຍນີ້ກະຕ້ອງກາບຂອບພະຄຸນເນາະ FC ທຸກໆທ່ານທີ່ເຂົ້າມາຕິດຕາມຮັບຊົມທາງຊ່ອງເຂີຍນາດີ ໃນການໄປຂົນໄມ້ໃນມື້ນີ້. ຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນພີ່ນ້ອງເອີຍ. ລູກເອີຍ ສະບາຍດີເພິ່ນ ໄປ ບາຍບາຍໄວ້. ໂອ້ຍ ບາຍບາຍ ຈູບລາເລີຍ ຈູບລາ. ຈັ່ງຊັ້ນລະພີ່ນ້ອງເອີຍ ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຂີຍນາດີນຳພີ່ນ້ອງ. ຂໍອະນຸຍາດຈົບຄລິບ.